ຕອນ ໂຮງຮຽນຂອງຂ້ອຍ. ມື້ນີ້ເຈົ້າຄູມີເກມມ່ວນໆມາໃຫ້ພວກຫຼານຫຼິ້ນ ຢາກຫຼິ້ນບໍ່? ເຢ້ ຢາກຫຼິ້ນ! ແລ້ວຫຼິ້ນແບບໃດສາວຄູ? ຟັງເດີ້ ເກມມີຢູ່ວ່າ ສາວຄູໄດ້ໃຫ້ທ້າວແກ້ວ ເອົາຕົວເລກ 1 ເລກ 2 ເລກ 3 ເລກ 4 ແລະ ເລກ 5 ໄປປະໄວ້ຢູ່ບ່ອນຕ່າງໆພາຍໃນໂຮງຮຽນ. ໃຫ້ພວກຫຼານໆໄປຊອກໃຫ້ເຫັນ ແລ້ວເອົາມາບອກວ່າແມ່ນຕົວເລກຫຍັງ ແລະ ເຫັນຢູ່ໃສແດ່ ເຂົ້າໃຈບໍ່? ເຈົ້າ ເຂົ້າໃຈແລ້ວສາວຄູ. ສາວຄູ ສາວຄູເອີຍ ຕົວເລກທີ່ຫຼານປະໄວ້ຕອນນີ້ ບໍ່ເຫັນຈັກໂຕເລີຍ ບໍ່ຮູ້ວ່າໃຜເອົາໄປ. ດີແລ້ວ ເກມນີ້ຕ້ອງມ່ວນຂຶ້ນໄປອີກແນ່ນອນ. ເອົາລະ ບັດນີ້ສາວຄູຈະໃຫ້ພວກຫຼານຊ່ວຍກັນຊອກຫາຕົວເລກເຫຼົ່ານັ້ນ ພ້ອມກັບຜູ້ທີ່ເອົາໄປພ້ອມ ແລະ ພາກັບມາຫາສາວຄູເດີ້ ດີບໍ່? ດີ. ພ້ອມບໍ່? ພ້ອມແລ້ວ. ພ້ອມແລ້ວກໍເລີ່ມເລີຍ. ເຈົ້າ ສາວຄູ. ເຫັນແລ້ວ. ເລກ 1 ຢູ່ຫຼັກເສົາທຸງ ສູງສູງ. ເຮ ຢູ່ໃສຫວາ? ບ່ອນນີ້ກໍບໍ່ເຫັນ. ບ່ອນນີ້ກໍບໍ່ເຫັນ. ບ່ອນນີ້ກໍບໍ່ມີຄືກັນ. ສຽງອີ່ຫຍັງ? ເຫັນແລ້ວ. ເລກ 2 ຢູ່ໃນຫ້ອງນ້ຳກັບທ້າວຄວາຍນ້ອຍນີ້ເອງ. ເອ ຢູ່ໃສຫວາ? ເລກ 3 ຢູ່ໃສຫວາ? ຢູ່ບ່ອນນີ້ກໍບໍ່ມີ. ຢູ່ນີ້ກໍບໍ່ມີຄືກັນ. ນັ້ນມັນຫາງອີ່ຫຍັງ? ໝູ່ເພື່ອນ ເຫັນຫາງດຸກດິກແມ່ນບໍ່? ໄປ ເຮົາຍ່າງໄປເບິ່ງພ້ອມກັນ. ຈ໊ະເອ. ເຢ້ ເຫັນແລ້ວ. ເລກ 3 ຢູ່ໜາມດອກໄມ້ກັບເອື້ອຍຊ້າງນີ້ເອງ. ເຫັນແລ້ວເລກ 4. ຄວາຍນ້ອຍເອີຍ ຂ້ອຍຂໍເລກ 4 ນຳເຈົ້າໄດ້ບໍ່? ແຕ່ກ່ອນຈະເອົາຕົວເລກໃຫ້ ເຈົ້າຕ້ອງຕອບຄຳຖາມກ່ອນ. ເຈົ້າຮູ້ບໍ່ວ່າອົງສານີ້ມີຈັກອັນ? ໄດ້ໆ ໜຶ່ງ ສອງ ສາມ ສີ່ ມີສີ່ອັນ ເອື້ອຍຊ້າງ ຄວາຍນ້ອຍ. ເຢ້! ຄວາຍນ້ອຍ. ເຫັນແລ້ວ ເລກ 5 ຢູ່ກັບໝານ້ອຍ. ນເຫັນເລກ 1 ຢູ່ເສົາທຸງ ສາວຄູ. ສາວຄູ ນ້ອງເຫັນເລກ 2 ຢູ່ໃນຫ້ອງນ້ຳ. ນ້ອງເຫັນເລກ 3 ຢູ່ໜາມດອກໄມ້ ສາວຄູ. ພວກນ້ອງເຫັນເລກ 5 ຢູ່ກະຕ່າຂີ້ເຫຍື້ອ ສາວຄູ. ຫຶ? ແລ້ວເລກ 4 ຫາຍໄປໃສ? ສາວຄູ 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 ເລກ 4 ຢູ່ທາງພີ້ ສາວຄູ.